ນີ້ເລີຍ ມືປີ້ງຂອງເຮົານະ ທ່ານພຸດຈໍລະແໜ່. ປີ້ງ ປີ້ງ. ເຕົາຄືຢູ່ຫ້ອງມືກັນແມ່ເນາະ. ເອີ ເຕົາອັນເລັກຫ້ອງຄັບ. ກຳລັງປີ້ງ. ໂອ້ ຄັກຂະໜາດນະ. ໂອ້ ຖ້າມີກະຊາມອັນນັ້ນເນາະ ເຈາະກົ້ນແລ້ວກໍໃຫ້ມັນໃຫຍ່ ມັນຈະອັນນັ້ນດີກວ່າ. ຮອດຂັ້ນຕອນນີ້ກໍຫ້ວຍ ຫ້ວຍວັດຖຸດິບເຮົາ ໃສ່ຜັກ ໃສ່ຫອມລົງໄປ ໃສ່ໝາກຖົ່ວດິນ ຮຽບຮ້ອຍ. ບາດນີ້ມີແຕ່ທ່າມກາງຕຳຫຸ່ງ ບາດນີ້ເດີ ສວຍງາມ ສວຍງາມ. ຮຽບຮ້ອຍແລ້ວ ກາມຮຽບຮ້ອຍ. ແຂງປານຫຍັງ ຮຽບຮ້ອຍ. ມື້ນີ້ກໍເມນູປີ້ງເປັດຄືເກົ່າ ເລືອດແປງ ຕຳບັກຫຸ່ງເນາະ ນີ້ເດ້. ວັດຖຸດິບກໍເອົາໃນນີ້ລະ ຂ້າງເຮືອນຂ້າງສວນແຫຼະ ຫົວສີໄຄເນາະ ໜ້າບ້ານເລີຍ. ກຳລັງດັງໄຟໜຶ້ງເຂົ້າເນາະ. ໃຈເຢັນ ໃຈເຢັນ ຄົວດູ ຂະຫຼົ່ນ ຂະຫຼົ່ນ ເອົາ ຄືຂະຫຼົ່ນ ຄົວດູ. ຈັກໜ້ອຍຊິເຮັດເລືອດແປງ. ວັດຖຸດິບກໍບໍ່ມີຫຍັງຫຼາຍດອກ ມີຜັກບົ່ວ ຜັກຫອມ ຜັກຫອມລາກ ໝາກເຜັດ ຊອຍຊີ້ນລະອຽດ ແລ້ວກໍຈັກໜ້ອຍກໍເອົາເລືອດມາລົງເນາະ ແລ້ວກໍປຸງ. ທາງນີ້ກໍຕົ້ມທ່ອມ ອັນນີ້ເບິ່ງນີ້ ມືຕົ້ມທ່ອມ ໃສ່ເປີດໝໍ້ເບິ່ງດູ ພົດແລ້ວບັດນີ້ເຮີ້ຍ ເດີ ອັນນີ້ນ້ຳນົວມັນ. ນີ້ຄືຜັກຂອງເຮົາ ວັດຖຸດິບຂອງເຮົາ ກຳລັງກຽມໄວ້. ໂອ້ ປີ້ງກຳລັງຄັກ ໄໝ້ແລ້ວພຸດ ໄໝ້ແລ້ວ. ອຸ້ຍ ອຸ້ຍ ນີ້ຄືບໍ່ຍອກ ອຸ້ຍ ເຈົ້າກໍເບິ່ງຢູ່ເນາະ. ເຫັນບໍ່ ຖ່າຍວິດີໂອ ຖ່າຍກໍຄືບໍ່ ໄໝ້. ມືປີ້ງເຮົາເດ້ ມືປີ້ງເຮົາ ເຊຟເລີຍ ເຊຟ ເຊຟກະທະເຫຼັກ ເຊຟໄຟໄໝ້ ເຢີໄໝ້ເດ້. ອຸ້ຍ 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 ຄືບັກທົ່ງໄມ້ປີ້ງໄໝ້ບໍ່ໄດ້. ຄືລາແລ້ວນີ້ນະ. ແມ່ນ ຕະເກັດແມ່ນເລີຍບໍ່? ໂອ້ ສັບຈຸດໃຫ້ເນາະ. ອໍ ນີ້ບໍ່ ອັນນັ້ນ ໄດ້ແລ້ວ ເອົາອັນນັ້ນແມ່ ເອົາໄມ້ແມ່ມາເຄຍພຸດ ໄມ້ເນາະ ມັນລຸກໄຟ. ອັນນີ້ເມນູປີ້ງເນາະ. ຈັກໜ້ອຍເລືອດແປງຊິເບິ່ງ ມັນຈະເປັນເລືອດແປງຫຼືລອຍແປງ. ຍັງເປັນສົກເຫຼັກຢູ່. ປີ້ງ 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 ຫຼືເຜົາ? ເຜົາເອົາ ມັນຈຶ່ງໄດ້ກິນໄວ.